ສະບາຍດີທຸກຄົນ, ສຳລັບຄລິບນີ້ຂ້ອຍຈະມາແນະນຳກ່ຽວກັບວິທີການສະໝັກສະມາຊິກທີ່ເຂົ້າຮ່ວມກັບຄອມມອນເຮົານີ້ລະ. ເວລາທີ່ເຮົາໄດ້ຊື້ນາມສະກຸນເບີໂທຂອງເຂົາເຈົ້າແລ້ວ, ເຮົາຈະມາສະໝັກໃຫ້ເຂົາເຈົ້າ, ເຮົາຊິເຮັດແນວໃດ? ມາຕິດຕາມນຳກັນເລີຍ. ເລີ່ມຕົ້ນໃຫ້ເຮົາເຂົ້າໄປລະບົບເຮົາກ່ອນ, ລະບົບຂອງເຮົາຫັ້ນລະ ຢູ່ໃນແອັບມືຖື. ເຂົ້າໄປລັອກອິນເລີຍ. ຈາກນັ້ນກໍເຂົ້າໄປລະບົບຂອງເຮົາປົກກະຕິ ແລ້ວເຮົາມາເລືອກເລື່ອນໄປຕົວນີ້ ຜັງສາຍງານ, ຜັງສາຍງານນີ້ ຕິກເຂົ້າໄປເລີຍ. ເລື່ອນຂຶ້ນໜ້ອຍໜຶ່ງ, ເລື່ອນຂຶ້ນໄປ. ເຮົາຈະສັງເກດ ອັນນີ້ເປັນເຮົາ, ວົງກົມນີ້ເປັນຂອງເຮົາ. ແລ້ວເຮົາຈະສັງເກດເຫັນລູກສອນເບື້ອງຊ້າຍ ເຫັນບໍ່? ແລະ ລູກສອນເບື້ອງຂວາ. ຖ້າເຮົາຕິກໃສ່ລູກສອນເບື້ອງຊ້າຍ ມັນຈະເລັ່ງໄປຢູ່ລຸ່ມສຸດ, ເຮົາເອົາລົງເບື້ອງຊ້າຍ ໝາຍຄວາມວ່າເຮົາເອົາໄປຕໍ່ເຮົາເບື້ອງຊ້າຍເນາະ. ຖ້າເຮົາຕິກເບື້ອງຂວາ ມັນກໍຈະໄປເບື້ອງຂວາ, ຕໍ່ເຮົາເບື້ອງຂວາຢູ່ລຸ່ມສຸດ. ອັນນີ້ຕົວຢ່າງຂ້ອຍເອົາໄປເບື້ອງຂວາເດີ, ລູກສອນຂວາຕິກໄປເລີຍ ໄປທາງເບື້ອງຂວາ. ເລື່ອນມາຊິ ມັນຈະລິງລົງມາຢູ່ເບື້ອງຂວາສຸດ, ແລ້ວເຮົາມາຕິກບ່ອນນີ້ ກົດຕິກບ່ອນນີ້ ລິງເຣຈິສເຕີຕົວສີຟ້ານີ້ ຕິກເຂົ້າໄປເລີຍ. ແລ້ວມັນຈະຂຶ້ນມາແບບນີ້ ໃຫ້ເຮົາກວດສອບມັນກ່ອນ ລະຫັດຜູ້ແນະນຳຖືກແລ້ວບໍ່? ຊື່ເຮົາເອງເນາະ ແລ້ວກໍດ້ານຂວາ ເຫັນບໍ່? ມັນກໍບອກດ້ານຂວາ. ຖ້າໂອເຄແລ້ວ ເຮົາກໍມາຕິກບ່ອນກັອບປີ້ ກັອບປີ້ຕົວນີ້ ຕິກເຂົ້າໄປເລີຍ. ມັນກໍຈະຂຶ້ນວ່າຄັດລິງຮຽບຮ້ອຍແລ້ວ ຄັດລອກຮຽບຮ້ອຍແລ້ວ ເຮົາກໍປິດໄປເລີຍ. ນັ້ນເຮົາໄປວາງໃສ່ລາຍສ່ວນຕົວຂອງເຮົາ ຫຼືເຮົາຈະສົ່ງປະໄວ້ໃຫ້ໝູ່ ຫຼືເຮົາຈະສົ່ງຄ້າງໄວ້ເຟສບຸກສ່ວນຕົວເຮົາກໍໄດ້. ຕົວຢ່າງແມ່ນມາທາງເຟສສ່ວນຕົວເດີ ຕິກລົງໄປເລີຍ ສົ່ງໄປເລີຍ. ຈາກນັ້ນເຮົາມາຕິກໃສ່ຮູບປຶ້ມນີ້ ຕິກເຂົ້າໄປເລີຍ. ແລ້ວເຮົາມາເຫັນໜ້ານີ້ ໃຫ້ເຂົ້າໄປທີ່ເຣຈິສເຕີຕົວນີ້ ຕິກເຂົ້າໄປ. ເຫັນໜ້ານີ້ແລ້ວ ເຮົາມາເລືອກໂລເຄຊັນ ອັນນີ້ເປັນການປ້ອນຂໍ້ມູນແລ້ວເດີ. ເລືອກໂລເຄຊັນກ່ອນ ລາວ PDR ເຫັນບໍ່? ລາວ PDR ດ້ວຍສອງສັນຊາດ ສັນຊາດເຮົາກໍເລືອກຣັດຊຽນ ຕາມລຳດັບມັນມາເລີຍ. ຄຳນຳໜ້າ ເລືອກຄຳນຳໜ້າ ຜູ້ຊາຍໃສ່ນາຍ ຜູ້ຍິງຖ້າແຕ່ງງານເຮົາໃສ່ນາງ ຖ້າຍັງໂສດເຮົາໃສ່ນາງສາວ. ອັນນີ້ຜູ້ຊາຍໃສ່ນາຍ. ຊື່ນາມສະກຸນໃສ່ເປັນພາສາໄທເດີ. ອັນນີ້ຊື່ຕິງ ແທ່ງມະນີ ຂຽນເປັນພາສາໄທເນາະ. ເຫັນບໍ່? ເຮົາພິມຊື່ນີ້ມັນກໍຈະຂຶ້ນມາທາງຊື່ທາງທຸລະກິດ ມັນກໍຈະຂຶ້ນຄືກັນ. ຖ້າເຮົາຢາກປ່ຽນຊື່ທາງທຸລະກິດເຮົາກໍປ່ຽນ, ຖ້າເຮົາບໍ່ປ່ຽນເຮົາກໍເອົາຕາມນີ້ເລີຍ. ເບີໂທໃສ່ 20 ເດີ ນຳໜ້າ 20. ເບີໂທເຂົາເຈົ້າໃສ່ໄປ 58127762. ບາດນີ້ລະຫັດຜ່ານ, ລະຫັດຜ່ານນີ້ເຮົາຈະໃສ່ຫົກໂຕ ຫົກໂຕຂຶ້ນໄປເນາະ ຫົກໂຕ. ອາດຈະເອົາເບີໂທຂອງລາວເລີຍກໍໄດ້, ເອົາເບີໂທຫົກໂຕທາງໜ້າ ແລະ ຫົກໂຕທາງຫຼັງ ເພາະມັນຈະໄດ້ຈື່ງ່າຍ. ອັນນີ້ໃສ່ທາງໜ້າ ຫົກໂຕໜ້າເດີ 581277 ຫົກໂຕແລ້ວ. ຖ້າເຮົາບໍ່ໝັ້ນໃຈ ເຮົາຢາກມາກວດສອບເບິ່ງວ່າ ເຮົາຂຽນຖືກແລ້ວບໍ່? ໃຫ້ເຮົາມາເບິ່ງບ່ອນຮູບຕານີ້ ເຮົາຕິກເຂົ້າໄປບ່ອນຕານີ້ ມັນກໍຈະຂຶ້ນມາແບບນີ້ ເຫັນບໍ່? 581277. ບາດນີ້ເຮົາມາຢືນຢັນຕົງສຸດທ້າຍ ມາຢືນຢັນລະຫັດຜ່ານ ເອົາຢືນຢັນຕົວເກົ່ານີ້ລະ ລະຫັດຜ່ານ 581277. ຖ້າເຮົາບໍ່ໝັ້ນໃຈວ່າມັນ ເຮົາພິມຖືກ ເຮົາມາເບິ່ງຕານີ້ຄືເກົ່າ ໄປເບິ່ງເນາະ ມັນກໍຂຶ້ນມາ ໂອເຄແລ້ວ ເຮົາກໍໄປບັນທຶກເລີຍ. ບັນທຶກ ອັນນີ້ເປັນລະຫັດສະມາຊິກ ເຮົາກໍຂຽນໄວ້ ສະມາຊິກເນາະ ເຮົາກໍຂຽນໄວ້ ຫຼືວ່າເຮົາຈະສົ່ງໃຫ້ແຄັບໄວ້ກໍໄດ້. ເອົາບ່ອນຕົວເລກໄປເດີ ເລກສູນທາງໜ້າບໍ່ເອົາ 100887 ຂຽນໄວ້ເລີຍ. ເຮົາແຄັບສົ່ງໃຫ້ສະມາຊິກ ທີມງານເຮົາກໍໄດ້ ເຮົາຈະຂຽນໄວ້ພ້ອມກໍໄດ້. ແລ້ວລະຫັດຜ່ານເຂົ້າລະບົບກໍຄືຫົກໂຕທາງທ້າຍ ຫົກໂຕທາງໜ້າທີ່ເຮົາຂຽນເມື່ອກີ້ນີ້ ເຮົາກໍຂຽນໄວ້ຄືກັນເດີ ເພື່ອກັນລືມ. ດັ່ງນັ້ນ ຖ້າວ່າເປັນຂອງລະບົບຜູ້ໃໝ່ເນາະ ອັນນີ້ແມ່ນຕົວຢ່າງທີ່ເຮົາເຂົ້າໄປຂອງຜູ້ໃໝ່ເດີ ເວລາທີ່ເຮົາສົ່ງໃຫ້ເຂົາເຈົ້າແລ້ວ ອັນນີ້ຕົວຢ່າງເຮົາຈະລັອກອິນເຂົ້າລະບົບຂອງເຂົາເຈົ້າ ເຮົາໄປປ້ອນລະຫັດສະມາຊິກຂອງເຂົາເຈົ້າເຂົ້າໄປ ປ້ອນລະຫັດສະມາຊິກຂອງເຂົາເຈົ້າເຂົ້າໄປ ເບິ່ງ ເມື່ອກີ້ນີ້ 100 100 ໄປເລີຍ 887. ບາດນີ້ລະຫັດພາສເວີດ ລະຫັດຜ່ານເມື່ອກີ້ນີ້ 581277 ລັອກອິນເຂົ້າໄປ. ອັນນີ້ແມ່ນເຂົ້າຕົວຢ່າງໃຫ້ເບິ່ງເດີ. ອັນນີ້ເຂົ້າມາແລ້ວ. ອັນນີ້ລະຫັດທຳອິດທີ່ເຮົາກົດເຂົ້າມາເນາະ. ອັນນີ້ຂອງເວລາທີ່ເຮົາສົ່ງໃຫ້ເຂົາເຈົ້າ ມັນຈະເປັນແບບນີ້. ໃຫ້ເຮົາມາເລື່ອນຂຶ້ນຈົນຈ້ຳເລີຍ ແລ້ວມາເຫັນບໍ່ ກະລຸນາຍອມຮັບເງື່ອນໄຂ ເຮົາມາຕິກໃສ່ບລັອກ ເຫັນບໍ່ ບລັອກຕົວນີ້ນີ້ ບລັອກຕົວນີ້ເຮົາຕິກໃສ່ ແລ້ວຈາກນັ້ນເຮົາມາກົດຕົກລົງນີ້ ຕົກລົງນີ້. ໂອເຄ ເຫັນບໍ່ ລະຫັດຕົວເມື່ອກີ້ນີ້ ເຮົາກໍເຂົ້າລະບົບໄດ້ແລ້ວຂອງເຂົາເຈົ້າ. ທຸກເທື່ອຄັ້ງທຳອິດມັນຈະໃຫ້ກົດຍອມຮັບ ແລ້ວຄັ້ງຕໍ່ໄປກໍເຂົ້າລະບົບປົກກະຕິເລີຍ. ສຳລັບຄລິບນີ້ເນາະ ຝາກພຽງໄວ້ເທົ່ານີ້ເດີ.